ຄະນະປະຕິຮູບລັດວິສາຫະກິດໄດ້ມີການສະຫຼຸບວຽກງານການຈັດຕັ້ງປະຕິບັດການປະຕິຮູບວິສາຫະກິດປະຈຳປີ 2025 ແລະ ຜ່ານທິດທາງວຽກງານຈຸດສຸມປະຈຳປີ 2026. ປະຊຸມສະຫຼຸບການຈັດຕັ້ງປະຕິບັດຄະນະປະຕິຮູບລັດວິສາຫະກິດປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມປະຈຳປີ 2026 ເຊິ່ງຈັດຂຶ້ນໃນວັນທີ 17 ທັນວາ 2025 ທີ່ສູນປະຊຸມ ICTC ໂດຍພາຍໃຕ້ການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດ, ມີບັນດາຄະນະປະຕິຮູບລັດວິສາຫະກິດຂັ້ນສູນກາງ, ກະຊວງ, ອົງການ ແລະ ແຂວງ, ບັນດາຜູ້ອຳນວຍການ, ຕາງໜ້າສະພາບໍລິຫານລັດວິສາຫະກິດໃນຂອບເຂດທົ່ວປະເທດ, ຜູ້ຕາງໜ້າຈາກທະນາຄານໂລກປະຈຳລາວເຂົ້າຮ່ວມ. ກອງປະຊຸມຜູ້ຮັບຟັງການລາຍງານຂອງທ່ານ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ຮອງຫົວໜ້າຄະນະປະຕິຮູບຜູ້ປະຈຳການຫ້ອງການຄະນະປະຕິຮູບລັດວິສາຫະກິດ, ເຊິ່ງໄດ້ຍົກໃຫ້ເຫັນເຖິງສະພາບລວມໃນການປະຕິຮູບວິສາຫະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະທີ່ຜ່ານມາ, ສະຫຼຸບການຈັດຕັ້ງປະຕິບັດວຽກງານປະຕິຮູບວິສາຫະກິດປະຈຳປີ 2025, ທິດທາງແຜນການວຽກງານຈຸດສຸມປະຈຳປີ 2026 ໂດຍມີການຈັດຕັ້ງປະຕິບັດກົມການເມືອງ ສູນກາງພັກ ສະບັບເລກທີ 05/ກມສພ ວ່າດ້ວຍການປັບປຸງ ແລະ ການກໍ່ສ້າງວິສາຫະກິດໃນໄລຍະໃໝ່, ເຊິ່ງໄດ້ມີການກຳນົດວ່າຕ້ອງໄດ້ມີການປັບປຸງ ແລະ ກໍ່ສ້າງວິສາຫະກິດຂອງລັດໃຫ້ມີຄວາມເຂັ້ມແຂງທາງດ້ານໂຄງສ້າງ ແລະ ເປັນໄປຕາມທິດອຸດສາຫະກຳຫຸ້ນສ່ວນ ໂດຍຮູບການທີ່ເໝາະສົມ, ສາມາດເປັນກຳລັງແຮງໃຫ້ແກ່ລັດເຮົາໃນການຊຸກຍູ້ການເຕີບໂຕ, ການສົມທົບທຶນຮອນ ແລະ ການສະໜອງສາທາລະນະປະໂຫຍດໃຫ້ແກ່ສັງຄົມ, ພ້ອມກັບການຕອບສະໜອງຄວາມຕ້ອງການໃຫ້ແກ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນມະຕິດັ່ງກ່າວ ກໍຍັງຍົກໃຫ້ເຫັນເຖິງຫົກວຽກງານຈຸດສຸມຄື ການປັບປຸງກົນໄກການຄຸ້ມຄອງ ເພື່ອໃຫ້ວິສາຫະກິດຂອງລັດເປັນເຈົ້າຕົນເອງໃນການດຳເນີນທຸລະກິດ, ຈຳແນກໃຫ້ຈະແຈ້ງລະຫວ່າງການປະຕິບັດໜ້າທີ່ ຫຼື ເປົ້າໝາຍຍຸດທະສາດດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປົ້າໝາຍຍຸດທະສາດທາງດ້ານເສດຖະກິດສັງຄົມ, ປັບປຸງນະໂຍບາຍ, ລະບຽບການໃຫ້ມີຄວາມເໝາະສົມ ແລະ ເອື້ອອຳນວຍກວ່າເກົ່າ, ຄົ້ນຄວ້າການຫັນໄປສູ່ຮູບແບບວິສາຫະກິດປະສົມ ແລະ ຫຸ້ນສ່ວນ, ເພີ່ມທະວີບົດບາດ ແລະ ຄວາມສາມາດໃນການຄຸ້ມຄອງລັດຕໍ່ວິສາຫະກິດລັດ, ປັບປຸງການຈັດຕັ້ງແບບແຜນວິທີການນຳພາ ແລະ ການເຄື່ອນໄຫວຂອງພັກ, ອົງການຈັດຕັ້ງມະຫາຊົນຢູ່ໃນລັດວິສາຫະກິດ. ພ້ອມກັນນີ້, ລັດຖະບານໄດ້ອອກມະຕິເລກທີ 10/ລບ ລົງວັນທີ 15 ຕຸລາ 2021 ວ່າດ້ວຍການຮັບຮອງເອົາແຜນການຈັດຕັ້ງປະຕິບັດຕົວຈິງ ກ່ຽວກັບການປະຕິຮູບລັດວິສາຫະກິດໄລຍະ 5 ປີ 2021 ຫາ 2025. ເຊິ່ງໄດ້ມີການກຳນົດສີ່ວິທີການປະຕິຮູບ ແລະ ປັບປຸງວິສາຫະກິດຄື ລັດວິສາຫະກິດຍຸດທະສາດ ທີ່ລັດຈຳເປັນຕ້ອງໄດ້ຖືຫຸ້ນໄວ້ 100% ຫຼື ຮັກສາການຖືຫຸ້ນໃນອັດຕາສ່ວນໃຫຍ່, ລັດວິສາຫະກິດບໍ່ເປັນຍຸດທະສາດ ໂດຍລັດບໍ່ຈຳເປັນຕ້ອງມີຫຸ້ນເປັນອັດຕາສ່ວນໃຫຍ່ ແມ່ນໃຫ້ຂາຍຫຸ້ນອອກບາງສ່ວນ, ລັດວິສາຫະກິດທີ່ບໍ່ມີປະສິດທິຜົນ ຫຼື ລັດວິສາຫະກິດທີ່ເປັນເຂົ້າຖືຫຸ້ນ ແມ່ນໃຫ້ຫັນໄປສູ່ກຳມະສິດອື່ນໆ, ລັດວິສາຫະກິດທີ່ມີການເຄື່ອນໄຫວແບບບໍ່ມີປະສິດທິຜົນ ແລະ ລັດວິສາຫະກິດທີ່ຈຳເປັນມີລັດວິສາຫະກິດດັ່ງກ່າວ ແມ່ນໃຫ້ມີການຍົກເລີກ ແລະ ໄດ້ກຳນົດ 32 ລັດວິສາຫະກິດ ຈາກ 10 ກະຊວງ ແລະ ນະຄອນຫຼວງ ເຂົ້າໃນບັນຊີລັດຕ້ອງດຳເນີນ. ໃນປີ 2025 ແມ່ນເປັນປີມ້ວນທ້າຍໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025, ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ມະຕິເລກທີ 10/ລບ ວ່າດ້ວຍການຮັບຮອງເອົາແຜນການຈັດຕັ້ງປະຕິບັດຕົວຈິງກ່ຽວກັບການປະຕິຮູບລັດວິສາຫະກິດໄລຍະ 5 ປີ 2021 ຫາ 2025. ສະນັ້ນ, ເຖິງແມ່ນວ່າຄະນະປະຕິຮູບຂັ້ນຕ່າງໆ ໄດ້ຮັບການປັບປຸງກໍດີ, ແຕ່ຄວາມຮຽກຮ້ອງຕ້ອງການຂອງວຽກງານຍັງມີສູງ. ແຕ່ພາຍໃຕ້ການຊີ້ນຳນຳພາອັນໃກ້ຊິດຂອງກົມການເມືອງສູນກາງພັກ ແລະ ດ້ວຍຄວາມຮັບຜິດຊອບສູງຂອງຄະນະທີ່ຖືກມອບໝາຍໃນໄລຍະ 1 ປີທີ່ຜ່ານມາ ຈຶ່ງສາມາດມີຜົນສຳເລັດບາງວຽກງານທີ່ຈຳເປັນ, ພ້ອມທັງສືບຕໍ່ຮ່ວມມືກັບທະນາຄານໂລກໃນການສ້າງຄວາມເຂັ້ມແຂງໃຫ້ແກ່ລັດວິສາຫະກິດ ແລະ ບຸກຄະລາກອນຂອງຄະນະປະຕິຮູບ. ພິເສດໃນກອງປະຊຸມຍັງໄດ້ຮັບຟັງບົດລາຍງານຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຕື່ມອີກ.